ປາຕິໂທ ຊິໄປໃສເດ້ນໍ ແມ່ໃຫຍ່ນີ້ເນາະ. ໂອ້ ນຸ່ງສິ້ນໃສ່ເສື້ອ ວ່າກະແລ່ງ ແອງແລ່ງແຕ່ງແລ່ງແຕ່ງລົງທົ່ງ ເກີບແຕະຢຽບຂີ້ດິນໂດດດົງ ເປັນຈັງຫວະສຽງດັງເຕາະແຕະ. ສະບາຍດີພີ່ນ້ອງ. ສະຫວັດດີຄ່ະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ເຈ້ອຳມາລາພາມາເລາະຫົວໄຮ່ປາຍນາພີ່ນ້ອງ. ເລາະທົ່ວ ເລາະທົ່ວກ່ອນກັບບ້ານມື້ອື່ນ ກໍໄດ້ວ່າມາຫາເລາະ ອັນໃຫ້ FC ບ່າວສຸກໄດ້ເຫັນບັນຍາກາດ ໂອ້ ໄດ້ເຫັນບັນຍາກາດບ້ານເຈ້ອຳມາລາເນາະ. ອັນນີ້ກໍຊິເປັນບັນຍາກາດຍາມແລງພີ່ນ້ອງ ບ້ານເພິ່ນ ບັນຍາກາດດີດີພີ່ນ້ອງ. ກໍເລີຍວ່າຊວນກັນລົງມາເບິ່ງ ອັນປາທີ່ເຮົາມາຍ່ຽງຫອຍມື້ຄືນນີ້ ເຫັນປາມັນອັນ ໂອ້ ຫັ້ນເດ ມີຢູ່ເດ້ເຈ້ ເຫັນປາມັນວຸ້ນໆກັນຢູ່ເນາະມື້ຄືນນີ້. ໂອ້ ຫັ້ນເດ ເດ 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 ໂອ້ ໄດ້ຢູ່ຊັ້ນນະ. ໂອ້ ເອີຍ ພີ່ນ້ອງ ນີ້ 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 ປາດ ມີແຕ່ປາເຂັງ ປາດ ພີ່ນ້ອງເອີຍ ເຫັນມື້ຄືນນີ້ ປາເຂັງນ້ອຍບັກຫຼາຍໆມັນ. ມື້ນີ້ໄດ້ວ່າຊວນເຈ້ລົງມາງົມລອງເບິ່ງ. ປາດ ໝານຄັກ. ເອົາແນມມາເບິ່ງເຈ້ ຫາປາຂ້ອນ ໜຶ່ງ ສອງ ສາມ ໂອເຄ. ກ່ອນຈາກກັນພີ່ນ້ອງ FC ບອກວ່າ ໂອ້ຍ ບ່າວສຸກຢ່າຟ້າວກັບ ຢູ່ຕໍ່ອີກກ່ອນ ເພິ່ນວ່າຈັກອາທິດໜຶ່ງ. ຢູ່ກ່ອນກໍບໍ່ ຢາກກັບ ຢາກກັບ. ຢູ່ຕໍ່ມັນກໍຢູ່ໄດ້ຢູ່ພີ່ນ້ອງ ແຕ່ວ່າອັນເຮົາມາດົນແລ້ວຫັ້ນນະ ກໍເລີຍວ່າ ຄິດຮອດ ບໍ່ໄດ້ຄິດຮອດບ້ານດອກ ອັນມັນດົນແລ້ວກໍເລີຍວ່າຢູ່ໄປມັນກໍບໍ່ຄ່ອຍໄດ້ເຮັດຫຍັງຫັ້ນນະ ມັນບໍ່ມີວຽກເຮັດ. ຄັນຄືດຳໄຮ່ດຳນາກໍຍັງໄຄພີ່ນ້ອງ ບ່າວສຸກກໍຢາກຢູ່ຕໍ່ຢູ່ ຄັນສົມມຸດວ່າ ດຳນາ ໄປຫາຮັບຈ້າງ ບໍ່ ດຳນາຊ່ອຍຈຸເຈົ້າຫັ້ນນະ ມັນກໍເປັນຕາຢູ່ຢູ່ພີ່ນ້ອງ. ອັນນີ້ເຮົາຢູ່ຊື່ໆ ຕື່ນເຊົ້າມາກໍຊ່ຳຊິຕື່ນແຕ່ເຊົ້າເນາະ ກວ່າຊິລຸກ. ດຽວໃຫ້ນ້ອງທຳມາຖ່າຍຄລິບໃຫ້. ມາ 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 ມາຖ່າຍຄລິບໃຫ້ບ່າວສຸກແດ່ນີ້. ມາຈັບກ້ອງໃຫ້ອ້າຍນະຫຳ. ຢາກລົງງົມຢູ່ນີ້ ດຽວໃຫ້ນ້ອງທຳມາຖ່າຍຄລິບໃຫ້ພີ່ນ້ອງ. ບັນຍາກາດຍາມແລງດີຄັກພີ່ນ້ອງ ໄດ້ຍິນແຕ່ສຽງຂຽດ ສຽງຂຽດຈີນາ. ຊິເກັບເອົາໄປປ່ອຍໜອງເນາະເຈ້ເນາະ. ອ່ະ ຖືກ້ອງໃຫ້ອ້າຍແດ່. ອ່ະ ອ້າຍກົດໄດ້ແລ້ວ ຈະຖ່າຍໄດ້ເດີ. ໂອ້ ໄດ້ມືກ້ອງມາໃໝ່ແລ້ວພີ່ນ້ອງ ເຮົາຊິລົງມາງົມນຳກັນເນາະ ມັນຈັ່ງອັນນີ້. ເບິດແລ້ວບໍ່ເຈ້ ຢູ່ບ່ອນຫັ້ນ? ໝົດແລ້ວ. ງົມນຳກັນ ປານາເພິ່ນກໍຫຼາຍຫຼາຍ. ປານາທິຕາເວລະມະນີສິກຂາປະທັງສະມາທິຍາມິມາມິຫຳ. ນີ້ປາພີ່ນ້ອງ ກຳລັງໃຫຍ່ເນາະ ມັນຊິລົງຫຼີ່ເຮົາ. ນີ້ແຫຼະ ຊິກິນບັດຍາມຫຼີ່ ຊິໄດ້ເຜົາ ບໍ່ໄດ້ປີ້ງ. ໂຕນ້ອຍໆນີ້ເນາະ. ເອົາ ກໍໄດ້ຢູ່ເດີນີ້ພີ່ນ້ອງ. ສະບາຍດີເດີພີ່ນ້ອງ. ເອົາ ເກັບເອົາເຮົາ. ອຸ້ຍ ຍັງບໍ່ໄດ້ຫຼາຍ ມັນເກະ ເອົາບໍ່ເອົາ. ອັນນີ້ນາລຸງເລີດແນ່ເນາະ. ມີແຕ່ປາເຂັງເນາະ ປາແນວອື່ນ. ເຈົ້າເປັນຄົນຕັກຕິ ຂ້ອຍຊິຄົນຖືອັນນີ້. ປາທີ່ໂຕ ເອົາຫາຈັ່ງຊີ້ວ່າປາບ້ານກັນ ແຕ່ປາເຂັງນ້ອຍພີ່ນ້ອງເອີຍ. ບ້ານຂ້ອຍບໍ່ກິນດອກເຂັງນ້ອຍ. ໂອ້ ປາເຂັງໂຕມັນຂຶ້ນມັນຄືນີ້ເນາະ ຄວາມມັນຫຼາຍເນາະ. ອ້າວ ຍັງບໍ່ເບິດບໍ່ໃນຂຸມນະ? ສາວວັນບໍ່ທັນມາບໍ່? ທັນມາເນາະ. ຍັງ. ອ່ະ ຢູ່ໃສລະ? ມາຈາກນີ້. ໂອ້ ໂອ້ຍ ເຕັມຢູ່ພີ່ນ້ອງ. ມີແຕ່ປາເຂັງອ້ອຍຕ້ອຍ ບໍ່ມີປາແນວອື່ນ ມີແຕ່ປາເຂັງນ້ອຍ. ງົມເອົາໄດ້ຢູ່ ເກັບປາເຄາະ ປາ ປາຊິວບໍ່ມີ. ປາຊິວບໍ່ມີເນາະ. ອູ້ ພີ້ ມັນຢູ່ໃນອັນນີ້ພີ້ເນາະ. ຂ້ອຍມັກງົມເອົານະ ເບິ່ງ ງົມເອົາ ຕັກເອົາ ມັນຈັກຈະໄດ້ບໍ່? ງົມເອົາແລ້ວກໍຈັບ ຈັບ ຈັບ ຈັ່ງໄດ້ກວ່າ ຈະໄດ້ມັນໝຸນລົງດິນ. ປ້າ ບ່ອນນີ້ແຮງຫຼາຍ ພີ້ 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 ພີ່ນ້ອງເອີຍ ເບິ່ງນີ້ແຮງຫຼາຍຄັກ. ມັນຢູ່ໃນກົກເຂົ້າເນາະ ມັນໝຸນໃນນີ້ເນາະ ເປັນດິນຕົມ. ໂອ້ ມີຮອດແມງດາ. ໂອ້ ບໍ່ແມ່ນ ແມງຂີ້ສຽວ. ເຕັມປາເດີພີ່ນ້ອງເດີ. ເພາະວ່າເບື້ອງນັ້ນແຮງຊິຫຼາຍ ເພາະວ່າຂ້ອຍເຫັນມັນໄຕ່ໄປເບື້ອງນັ້ນພີ່ນ້ອງ ເຕັມຢູ່. ໂອ້ຍ ມັນຕາຍເລີຍ ມັນແດດ ມັນຕາຍ. ພີ້ ພີ້ ບ່ອນເຕັມ. ໃສ? ນີ້. ໂອ້ຍ ເຂົ້າໄປເລີຍ. ມັນຂຶ້ນວະ ຢຽບເຂົ້າພໍ່ໃຫຍ່ເລີນເດີ. ໂອ້ ພໍ່ໃຫຍ່ເລີນຊິລາແຫຼະພີ່ນ້ອງ ໃຜມາຢຽບເຂົ້າເນາະ. ມີແຕ່ໂຕສ່ຳນີ້ ໂຕນ້ອຍໆ ນ້ອຍໆ. ໂອ້ ຫຼາຍໆເຕີບຢູ່ເດີ. ເອົາບ່ອນນີ້ຊະ. ໂອ້ ພີ່ເຈ້ ປ້າ ບ່ອນນີ້ແຮງຫຼາຍ ປ້າ ຕິໂຕ ຢູ່ ກອງທຸນໆຢູ່ພຸ້ນ ປາດ ມັນນີ້ ເອົາສະວິງໃຫ້ມາຂວດໆໆເອົານີ້ເຈ້ ເຕັມຢູ່ພຸ້ນ. ໂອ້ ໄດ້ບໍ່ເຈ້ ເບື້ອງນະ ເບື້ອງຂ້ອຍພີ້ບັກຫຼາຍໆມັນ. ວ້າ ທີ່ມັນຫຸ້ມຢູ່ວັນນີ້. ຫຼາຍຄັກ. ກໍບໍ່ມີປາຄໍ່ເນາະ ແຕ່ປາເຂັງເນາະ ປາຄໍ່ປາດຸກເນາະ. ໂອ້ ປ້າ ຂ້ອຍຈົກໃນຮູເຕັມເລີຍ. ໄປ ລະວັງເດີ. ງູເຫົ່າເດີ. ໂອ້ ເຮີ້ຍ. ຫວາຍ ເບິດແຕ່ບັດນີ້ ມາໃສ່ເຈ້ ເບິ່ງ ເຈ້ກ້ອງກັບນ້ອງຄຳກ່ອນ ລົງງົມບໍ່ນ້ອງຄຳ? ລົງໄປບໍ່ແມບຂີ້ຕົມ ມາ ເຈົ້ອ້າຍຖື thank you. ພີ່ນ້ອງ ມາ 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 ມາເບິ່ງ ອັນນຳເຈ້ອຳມາລາ. ເບິ່ງນະ ປາທີ່ເຮົາໄດ້ ເອົາໄປໝົກໄປອໍນີ້ກໍໄດ້ເດ້ນີ້ ມີແຕ່ປາເຂັງນ້ອຍເນາະ. ໃສ່ຫຼາຍໆບໍ່ເຈົ້າ? ໂອ້ ເຕັມສະວິງເລີຍພີ່ນ້ອງ ເດ້. ຄຸນແມ່ມັກ ໃສ່ນ້ອງທຳກໍໄດ້ຢູ່ ຢູ່ໂຕໜຶ່ງ ລົງແມບເລີຍນະນ້ອງທຳເອີຍ. ແມບເອົາມັນຈັ່ງຊິໄດ້ ມີເຈ້ຍັງບໍ່ເບິດ. ພີ່ນ້ອງ ບ່ອນນີ້ນ້ຳມັນລົດ ລາວປ່ອຍນ້ຳລົງເນາະ ລາວປ່ອຍນ້ຳລົງເບິດ ນ້ຳມັນກໍເລີຍບົກ ເພາະວ່ານາເພິ່ນນະເປັນນາດິນຊາຍພີ່ນ້ອງ ນາດິນຊາຍ ແຕ່ເວລາແບບວ່ານ້ຳຂຶ້ນກັບນ້ຳບົກນີ້ມັນຊິໄວ ຄັນບົກມື້ດຽວກໍຄືເຫັນໂລດນະ ປານະ ແປັບດຽວ. ເບື້ອງນີ້ແຮງເຕັມເດີ ເບື້ອງນີ້ ໄຮ່ນີ້ເນາະ. ເອົ້າ ພີ່ນ້ອງ ມີແຕ່ປາເຂັງ ປາເຂັງນ້ອຍ ປາເຂັງນ້ອຍ. ນີ້ ປາດ ນ້ອງທຳໄຮ່ນະແຮງຊິຫຼາຍພຸ້ນ ປາຊິວ ປາເຂັງຫັ້ນຕິ ພຸ້ນ ເບື້ອງນັ້ນມັນບ່ອນຢູ່ ມື້ໜ້າມາເກັບເອົາຫັ້ນ ມື້ອື່ນພໍດີໄຮ່ນີ້. ໃສ? ມັນຕາຍກໍມັນແດດ ແມ່ນບໍ່? ໃສ? ກະອີ່ຕົນມັນເດ້. ພີ່ນ້ອງ ມັນຕາຍ ນີ້ ໂອ້ ຕາຍຈົນເບິດ. ນີ້ ທັນໄດ້ເນົ່າເລີຍ ເອົາມາໃຫ້ຄຸນແມ່ໝົກ. ເອົາໄປ ໂຕຕາຍມັນກໍໃຫ້ຄຸນແມ່ກິນ. ເຕັມຢູ່ເນາະ. ເປັນເຮົາກໍປ່ອຍ. ມັນຕາຍແດດພີ່ນ້ອງ ຄືນດຽວເນາະ. ຂະໜາດວ່າມື້ຄືນນີ້ເຮົາມາເລາະຢ້ຽງຫອຍນະພີ່ນ້ອງ ຢູ່ຊ່ອງເຈ້ອຳມາລາເນາະ ເຮົາມາຢ້ຽງຢູ່ໄຮ່ນີ້ແຫຼະ ເຕັມຢູ່ ປາມັນລອຍທົນໆ ທົນໆ ມາຕື່ນມື້ເຊົ້າມາຕອນແລງຕອນນີ້ ຕາຍເບິດເລີຍຕົງນີ້. ໄດ້ບໍ່ນ້ອງທຳ? ປາອື່ນໆກໍບໍ່ມີເນາະ. ມີແຕ່ປາເຂັງ ເອົາໄປປ່ອຍໃສ່ໜອງມັນກໍຊິບໍ່ມາພີ້ຄືເກົ່າບໍ່? ຂ້ອຍຢ້ານປ່ອຍໃຫ້ປາແນວອື່ນຫັ້ນແຫຼະກິນ. ມັນມີປາຫຍັງ ປາສະຫວາຍບໍ່ ປາຫຍັງໃຫຍ່ໆຫັ້ນ ເອີ້ນປາຫຍັງບ້ານເຈົ້າ? ປ່ອຍໃຫ້ປາໂຕນັ້ນໄດ້ກິນ ຄັນປ່ອຍໃສ່ໜອງໃຫຍ່ນະ. ໂອ້ຍ ພີ່ນ້ອງເອີຍ. ຍາມມັນກໍໄດ້ງົມປາ ລົງມາແຄ່ປາຍເຮືອນຊື່ໆ ແລ້ວນີ້ ມັນໄດ້ບໍ່ຫຼາຍ. ຍາມປາຂ້ອນແຮ່ງຊິຫຼາຍບໍ່ເຈ້? ຫຼາຍບໍ່? ຍາມແບບຍາມເບິດຝົນຫັ້ນນະ ປາຍຝົນນະ ປາຂ້ອນມັນບໍ່ເຕັມອຸລຸອະລະຢູ່ບໍ່ນາເຈົ້າ? ເກັບ ເກັບ ນ້ອງທຳ ເຕັມຢູ່. ເຂົ້າພໍ່ໃຫຍ່ເລີນຈົນໝຸ່ນ. ວ້າດ ຜູ້ຢູ່ບ່ອນນະພີ່ນ້ອງ ມາເບິ່ງ ມາເບິ່ງ. ຫຼາຍນີ້. ງົມເອົາ ງົມເອົາ ອື່ນມັນກະອັນນັ້ນລະ ອັນນີ້ວ່າຕາ ຈະງົມແລ້ວຈັບເປັນໂຕ ມັນຈັ່ງໄດ້ຫຼາຍ. ໂອ້ຍ ໄປແລ້ວ ໄປແລ້ວ ໄປແລ້ວ. ພີ່ນ້ອງ ເຮົາຊິຖ່າຍຄລິບໃຫ້ເບິ່ງເນາະ. ໂອ້ ໂອ້ ໂອ້ຍ ໂອ້ຍ ເພາະວ່າມັນຕ້ອງມີຄົນໜຶ່ງຢືນຖ່າຍຄລິບ. ໂອ້ ນ້ອງທຳມ່ວນເພິ່ນແດ່ເນາະ. ເຮົາເພິ່ນບໍລິສາທຳມາຈັບຕິ ຊິຫາ. ໂອ້ ໄປແລ້ວ ໄປແລ້ວ. ເຈົ້າຊິສາເອົາຈັ່ງໃດ? ໂອ້ ຕັກໃສ່ຈັ່ງຊັ້ນ ມັນກໍໄຫຼຢູ່ເດີພີ່ນ້ອງ. ເດ້ ໂອ້ຍ ໄປເບິດ ໄປເບິດ ປາເນາະ ໄປເບິດ ປາເຂັງນ້ອຍ. ປາຊຸມນີ້ແລ້ວມັນລົງຕອນຢູ່ພຸ້ນນະ. ປາຄືມັນຢູ່ນີ້ ມັນຂຶ້ນມາແລ້ວມັນກໍລົງຕອນ ລົງຕອນເນາະ. ໂອ້ຍ ໂອ້ຍ ໂຕໜຶ່ງ. ຈັບເອົາ. ເດ້ໆໆ ໂອ້ຍ ຕັກກະຕັກລົງໝ່ອງເກົ່າ ຫຼາຍໆ ພີ່ນ້ອງ. ເອົາເບື້ອງນີ້ນຳກໍໄດ້ ມັນໝຸ່ນຂີ້ຕົມນະ ປານີ້ນະ. ແມ່ນ. ມັນເປັນປາທີ່ແບບວ່າໝຸ່ນລົງຂີ້ຕົມ ຈືດໆໆໆ ຄ້າຍໆ ປາດຸກເນາະ ມັນຢູ່. ທຳຈັບຕິ ຊິສາເອົາ. ເຮັດຫຍັງ? ບັນຍາກາດຍາມແລງ ພໍ່ແມ່ພີ່ນ້ອງ ເຂົາເຈົ້າແລ້ວນາເບິດແລ້ວເນາະ ສ່ວນຫຼາຍແຖວເຂດນີ້. ອັນນີ້ຈະເປັນນາເຈ້ອຳລາເບິດແລ້ວພີ່ນ້ອງ ແຖວນີ້ຈົນຮອດພຸ້ນ ຈົນຮອດຖຽງຕົວນັ້ນ ກວມເບິດເນາະ ແຖວເຂດນີ້ ແມ່ນເບິດນາເພິ່ນ ພີ່ນ້ອງເອີຍ. ແຕ່ມັນນາຫຼາຍຄັກ ຈົນວ່າຂີ້ຄ້ານດຳໄດ້ແນວນີ້. ນີ້ແຫຼະ ຈັ່ງບໍ່ໄດ້ຜົວຈັກເທື່ອນະ. ເຂົາບໍ່ຢາກມາດຳນາມັນຫຼາຍໂພດ. ນາມັນຫຼາຍໂພດເນາະ ນ້ອງທຳເນາະ. ເອີຍ ເສຍດາຍ ຄັນຂາຍໄຄຢູ່ ຂາຍອອກນ້ຳ. ໂອ້ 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 ໂອ້. ເຂົ້າພໍ່ໃຫຍ່ເລີນໝຸ່ນເບິດແລ້ວເດີ ຂ້ອຍບໍ່ໄດ້ເຮັດເດີ. ອັນລະເບິ່ງຄລິບເຈ້ອຳມາລາເດີ ຢຽບນີ້. ໜ້າກັບຫຼານເດີ ໜ້າກັບຫຼານ ເຈ້ອຳມາລາກັບນ້ອງທຳເລີຍຢຽບເດີ. ຂ້ອຍບໍ່ໄດ້ຢຽບເດີ ຂ້ອຍຢືນເບິ່ງຊື່ໆເດີ. ເຈົ້າເພິ່ນມາ ເອົາປາຂ້ອນ ເອົາປາຂ້ອນ ຈົນມັນຕາຍແດດພີ້ຢູ່ນະຫັ້ນນະ. ຕາຍກໍຕາຍ ເດ້ ທາງນັ້ນນະ. ອ້າວ ເຂົ້າເປື້ອນ. ອັນນີ້ລາວປ່ອຍນ້ຳເບິດເນາະ ໄຮ່ນີ້ເນາະ. ໄຮ່ອັນນີ້ນີ້ມັນບໍ່ຂຶ້ນ ໄຮ່ຕົວນັ້ນແຮ່ງຊິເຕັມ. ບໍ່ ປ່ອຍ ມັນບໍ່ຂຶ້ນແລ້ວກໍເລີຍປ່ອຍບໍ່? ແມ່ນ ປ້າ ຫ້ອຍຕີນທີ່ມາເຕັມຢູ່ ຫວ່ານອັນນັ້ນໃສ່ ຖ້າມັນຂຶ້ນແລ້ວຈະຊິເອົານ້ຳ ຂ້າງນ້ຳບໍ່? ແມ່ນ ຊິປ່ອຍນ້ຳອັນນັ້ນໃສ່ ປາກໍເລີຍຕາຍເບິດ ພີ່ນ້ອງ ກໍປາເຊື່ອອີ່ພໍ່ຕາຍເລີຍ ທາງລຸ່ມມີຢູ່ ທາງລຸ່ມມັນແຫ້ງໝົດແລ້ວ ມັນແຫ້ງໝົດແລ້ວກໍມື້ນັ້ນກັນ ທີ່ຂ້ອຍລົງໄປເບິ່ງກັບອີກວັນໜຶ່ງ ປາມັນບືນຂຶ້ນມາ ມັນຂຶ້ນ ມັນບືນຂຶ້ນບໍ່ໄດ້ຕິບັດນີ້ ຊົ່ວ ຊວນຂ້ອຍມາຍ່າງຫອຍເມື່ອຄືນນະ ເອີຍ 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 ເອົ້າ ຈະໄປໃສ? ສະແດງວ່າເຈົ້ານະເກັບປາຄືນນີ້ ເກັບແຕ່ຫອຍເມື່ອຄືນນີ້ ເກັບແຕ່ຫອຍ ນີ້ ອ້າຍເຈົ້າບອກວ່າເຂົາອັນຫອຍເຂົາເກັບປາ ແມ່ກໍມາຍ່າງລຳບໍ່? ນັ້ນນີ້ຫອຍຊິ ມີແຕ່ຫອຍ ເປ່ງນ້ຳນະ ນີ້ ໄປ ນ້ອງຖາມ ໂອ້ ສາຍຫາມາເບິ່ງແດ່ ຫຼາຍໆເນາະ ປາຕິໂຕ ມັນອັນ ຄ່ອງກະຄຸ ລະເປ່ງນ້ຳອອກ ປານີ້ຄືຊິມີສູ່ໄຮ່ເນາະ ລ້າງມັນຕິເຈ້ ແຖວເບື້ອງນີ້ໜ້າຈະບໍ່ມີລະ ເພາະວ່າມັນບໍ່ບົກລະ. ໂອ້ ໃສ່ເບັດກົບຄືຊິຫຼາຍເວີຍແຖວນີ້ ເລີ່ມໃສ່ຈັ່ງຊີ້ຈັ່ງຊີ້ໄປເລີຍນີ້ ໂອ້ຍ ເຂົາວ່າເຕັມຖືກສູ່ຫຼັງສູ່ຫຼັງແນ່ເນາະ ມື້ນີ້ນະພີ່ ພໍດີໝົກ ພໍດີໝົກ ໝົກໃສ່ຜັກອີ່ຕູ່ ຜັກກະແຍງ ເຂົ້າກັນປານຫຍັງ ຕຳໝາກພິກໃສ່ ໝົກບໍ່ເຈ້ ຊິໝົກ ຫຼືວ່າປ່ອຍ ເອົາໂຕຕາຍມັນໄປໝົກ ເອົາ ເລືອກເອົາໄວ້ໝົກ ເນາະ ໝົກແມ່ລາວມັກ ມື້ນັ້ນກໍລາວໃຫ້ອັນລຸງແກງສູ່ກິນ ເອີ ເກັບຜັກກະແຍງໄປໝົກເດີເຈ້ ເຈົ້າກິນບໍ່? ກິນ ດຽວຂ້ອຍຊິໝົກເອງກໍໄດ້ ເອີ ຂ້ອຍຊິໝົກເອງ ໝົກປານນີ້ ບໍ່ ຈັກເອົາໄວ້ ເອົາສ່ຳໝົກໜຶ່ງ ເອົາໂຕມັນຕາຍເດີ ໂຕມັນຕາຍ ແຕ່ຍັງໂຕເປັນເຮົາກໍປ່ອຍມັນ ເພາະວ່າມັນມີໂຕຕາຍນຳນະ ເອີ ເຮົາກໍເອົາໄປໝົກກິນ ຜູ້ໃດພີ່ນ້ອງໄດ້ບັກຫຼາຍມັນໄດ້ ປາເຂັງ ໂອ້ ເຂົາເພິ່ນຍັງເລີນບໍ່ໄດ້ເນາະ ສ່ວນບາດຍາມມັນຊິລົງລີ້ເນາະພີ່ເນາະ ມັນໂຕໃຫຍ່ເນາະ ນັ່ງເຝົ້າລີ້ນຳເບິດມື້ຈົນຄ່ຳ ທັງເທື່ອຍາມມື້ແລງເຝົ້າຕໍ່ ຈົນເອົາລົດໄຖລົງໄປແກ້ວ ແມ່ນບໍ່? ເອີ ໄປແກ້ວປາຫະ ເອີ ໝານຄັກ ເສີ ເສີຂຶ້ນມາ ນີ້ເອົານ້ຳຕົກໄປ ຈະໂຕງາມໆເນາະ ປາດຸກນ້ອຍ ເອີ ປາດຸກນ້ອຍກໍມີຢູ່ ປ່ອຍ ປ່ອຍມັນໂລດປາດຸກ ມີໄຮ່ດຽວພີ່ນ້ອງ ນ້ຳມັນລົດໄຮ່ດຽວ ຖາມເບິ່ງຢູ່ມີຂໍທີ່ແທ້ນະ ໄດ້ໝົກແລ້ວຈ້າ ໝານຢູ່ເດີຈ້າ ໝົກເດີຈ້າ ໝົກເດີຈ້າ ເອົາ ຖ່າຍຮູບ ຖ່າຍຮູບບໍ່? ເອົາ ເອົາ ໜຶ່ງ ສອງ ສາມ ໂອ້ ຫອຍຂຶ້ນໜ່ວຍໃຫຍ່ແທ້ ໂອເຄ ໄດ້ແລ້ວ ໂອ້ ໄປ ເຮົາຊິເອົາໄປໝົກເນາະ ໂຕມັນຕາຍ ອັນ ໝົກ ອັນ ຕຳໃສ່ບັກພິກ ຕຳໃສ່ຫົວກະທຽມ ຫົວສີໄຄ ໂອ້ ໝົກເຂົ້າກັນ ກໍໃສ່ຜັກຂະແຍງ ເອົາແຊບໆ ໝົກໄວ້ກິນມື້ເຊົ້າເນາະ ກິນມື້ແລງຫັ້ນແຫຼະ ມື້ແລງເຂົາໄປກິນພຸ້ນ ອ້າວ ກໍໝົກໄປກິນຢູ່ພຸ້ນເລີຍ ໝົກກິນຕອນຮ້ອນໆ ແຕ່ວ່າຈັ່ງແຊບ ໄປກິນເຮືອນບ່າວອອຍ ເກັບຜັກຂະແຍງບັດນີ້ພີ່ນ້ອງ ເອົາໄປໃສ່ໝົກ ບ້ານຂ້ອຍອຶດຜັກຂະແຍງກໍໄດ້ ເກັບເອົາເດີ ຫອມພີ່ນ້ອງເອີຍ ເດັດຂຶ້ນມາແລ້ວກໍຫອມ ດຽວຂ້ອຍຊິໝົກ ໝົກກິນ ຊີມເບິ່ງ ໃສ່ຂີ້ຢູ່ບໍ່ໝົກນີ້? ໃສ່ແຕ່ວ່າເຮີ້ຍ ປະ ພີ່ນ້ອງເອີຍ ຄລິບນີ້ເຮົາກະຊິໄດ້ຂໍອຳລາພາຈາກເລີຍເດີພີ່ນ້ອງ ເພາະວ່າຄລິບມັນຍາວລະ ກໍຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ ແລ້ວກໍຢ່າລືມໄປຕິດຕາມຊ່ອງເຈ້ອຳມາລາ ອຳມາລານຳ ເຈີກັນໃໝ່ຄລິບໜ້າ ບາຍບາຍ ບາຍບາຍ ອື່ນດຽວຊິພາໄປຫາເຫັດກ່ອນເນາະ ກ່ອນຈັ່ງອອກເມືອບາດ.